ມີລາຍເຊັນທັງຜູ້ມອບທັງຜູ້ຮັບ ເພິ່ນວ່າ ໄດ້ເຊັນກັນອອກໄປເປັນທີ່ຮຽບຮ້ອຍແລ້ວ. ເງິນນີ້ໄປໃຫ້ເຂົ້າໄປໃນສ່ວນການກໍ່ສ້າງເນາະ. ອັນນີ້ແມ່ນວັດຫາຍໂສກ ວັດເໜືອເນາະ ປະກອບສ່ວນ 40 ລ້ານ ພີ່ນ້ອງ. ເອົາ ເປັນກຳລັງໃຈນຳກັນເດີ ຊາວບ້ານຂອງພວກເຮົາ ແລ້ວກໍຍາດຕິພີ່ນ້ອງຂອງພວກເຮົາ ໃຫ້ມັນສຳເລັດເນາະ. ຢາກໄດ້ທາງງາມ ຢາກໄດ້ທາງເບຕົງ ເພິ່ນວ່າ. ໂລກ ບໍ່ໄດ້ໃສ່ຄ່າເງິນນຳບໍ່ ເຊັ່ນນະ ບໍ່ໃສ່ເລີຍ. ເອົາ ນັບໄດ້ແມ່ ນັບກ່ອນໃດ ກວດກ່ອນໃດ. ເອົາ ບໍ່ກວດບໍ່ໄດ້ໃດ. ຫຼັງຈາກນັ້ນ ທັງພາຍໃນ ແລະ ພາຍນອກ ກໍໄດ້ມີການກວດກາເຊັກນັບເບິ່ງເງິນຄັກແນ່ເນາະ ເພື່ອໃຫ້ມັນເໝາະສົມວ່າມັນຖືກຕ້ອງຫຼືບໍ່ຖືກຕ້ອງ ມັນຫຼຸດຫຼືມັນຂາດ. ອັນນີ້ເພື່ອຄວາມໂປ່ງໃສເດີພີ່ນ້ອງເດີ. ຈຳນວນເງິນດັ່ງກ່າວນີ້ແມ່ນລວມທັງເບິດ 40 ລ້ານກີບເນາະ 40 ລ້ານກີບເດີ ອອກຈາກວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ ປະກອບສ່ວນໃນການສ້າງທາງເບຕົງສະເພາະປີ 2026 ເນາະ. ຫຼັງຈາກນັ້ນທັງນາຍບ້ານ ຫຼືວ່າຄະນະກຳມະການໄດ້ຜ່ານບົດບັນທຶກຈາກການລົງລາຍເຊັນທັງພາຍໃນ ແລະ ພາຍນອກ ກໍໄດ້ຜ່ານບົດບັນທຶກສູ່ຟັງ ສະເພາະໃນການຮັບເງິນໃນມື້ນີ້. ດັ່ງນັ້ນ ທາງຄະນະກຳມະການຂອງພວກເຮົາກໍແມ່ນໄດ້ຮັບໄປໃຊ້ຕາມວຽກງານ.